ກິນແລ້ວເນາະ ໄລ່ຫຍັງກິນລູກ? ກິນຂົ້ວປາ. ກິນຂົ້ວປາ. ໃຜໄປຫາ? ຮ່າງກາຍລູກຍັງເຈັບຢູ່ບໍ່? ເຈັບ. ເຈັບໝ່ອງນີ້. ຍັງເຈັບຢູ່ໝ່ອງນີ້ຢູ່ເນາະ ເຈັບແຮງຢູ່ບໍ່? ເຈັບ. ເຈັບ. ບໍ່ແຊງຊື້ຂອງທີ່ເຈົ້າຢາກ ສິ່ງທີ່ເຈົ້າມັກເດີລູກເດີ. ເພິ່ນຮ້ອງວ່າຫຍັງອັນນີ້ນະ? ເຂົ້າປຸ້ນ. ຮະ? ຮ້ອງເຂົ້າປຸ້ນ. ໂອ້ຍ ແມ່ນຢູ່ບໍ່? ຖືວ່າເປີດພາບມາມື້ນີ້ກໍສະພາບອາກາດ ລົມກະຢຸດ ຟ້າຝົນກະຫາກະເຊົາເນາະພີ່ນ້ອງເນາະ ບວກມາກັບໄຟຟ້າກະດັບ ມາຢູ່ທີ່ໜ້າບ້ານຂອງທາງນ້ອງເຜິ້ງເນາະພີ່ນ້ອງເນາະ. ຕັ້ງແຕ່ມື້ຂຶ້ນມາມື້ແລກ ແລ້ວກະຍັງບໍ່ໄດ້ເຂົ້າມາຫາທາງນ້ອງເພິ່ນອີກພີ່ນ້ອງເນາະ. ມາມື້ນີ້ກະມາພູດມາຄຸຍ ແລະເບິ່ງສະພາບເບິ່ງໜ້າຕາລາວນຳກັນອີກເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີເນາະ. ພົບເຈີກັນອີກຄືເກົ່າພີ່ນ້ອງເນາະ ກັບຊ່ອງຂອງທາງພໍ່ນ້ອງເປວເນາະພີ່ນ້ອງເນາະ. ກະມາພູດມາຄຸຍນຳກັນເນາະພີ່ນ້ອງເນາະ ວ່າຊິຈັ່ງໃດພີ່ນ້ອງເອີຍ ເຂດຂອງທາງນ້ອງເຜິ້ງນີ້ວ່າຊິໄປຕໍ່ບໍ່ ຫຼືວ່າຊິຢຸດເນາະ. ອັນນີ້ເຮົາກະຖາມພູດຄຸຍກັນນຳກັນຫຼາຍທິດຫຼາຍທາງໄດ໋ພີ່ນ້ອງເນາະ. ທາງພີ່ນ້ອງ FC ເຮົານຳແດ່ ແລ້ວກະທາງຜູ້ໃຫຍ່ໃຈບຸນ ແລ້ວກະທາງທີມງານ ຫຼັກໆເລີຍກະແມ່ນທາງຄອບຄົວລາວນີ້ແຫຼະພີ່ນ້ອງເນາະ. ເພາະວ່າທາງພໍ່ລາວກະພູດຄຸຍມື້ນັ້ນກະເໝືອນແບບວ່າບໍ່ຢາກຮັກສາແດ່ຈັກໜ້ອຍນະພີ່ນ້ອງເອີຍເນາະ. ວ່າຢາກເອົາລູກໄປຮັກສາທາງໝໍທຽມ ອັນນີ້ທາງເຮົາກະບໍ່ສາມາດຫ້າມໄດ້ເນາະພີ່ນ້ອງເນາະ ເພາະວ່າເປັນລູກຂອງເພິ່ນເນາະພີ່ນ້ອງເນາະ. ເພາະສະນັ້ນເຮົາຊ່ອຍເທົ່າທີ່ເຮົາຊ່ອຍໄດ້ ຖ້າວ່າເຮົາຖອຍໄດ້ເຮົາກະຖອຍເນາະພີ່ນ້ອງເນາະ. ເອົ້າ ມີແຕ່ວ່າກະລໍທາງບໍ່ຈັນຂຶ້ນມາກ່ອນ ມື້ນີ້ເດີນທາງພີ່ນ້ອງເອີຍ ທາງບໍ່ຈັນກະ ແລ້ວກະຊິພູດຄຸຍນຳກັນເນາະ ເພາະວ່າຍອດເງິນສົມທົບກະອີກຈຳນວນໜຶ່ງຢູ່ນຳບໍ່ຈັນພີ່ນ້ອງເອີຍ ແລ້ວກະນຳບໍ່ຊຽງນີ້ກະທີ່ຜູ້ໃຫຍ່ຝາກມາເນາະ ມີຫຼາຍທ່ານພີ່ນ້ອງ ທີ່ບໍ່ຊຽງໄດ້ແຈ້ງໄປກ່ອນໜ້າ ກະຍັງຢູ່ 3 ລ້ານກີບໃນຕອນນີ້ກະພີ່ນ້ອງ ບໍ່ຮູ້ວ່າຊິເຮັດຈັ່ງໃດໄປຈັ່ງໃດຕໍ່ນະພີ່ນ້ອງເນາະ. ເອົາ ແລ້ວພີ່ນ້ອງເນາະ ກະພູດຄຸຍນຳກັນເນາະ ດຽວຊື້ເຂົ້າປຸ້ນເນາະພີ່ນ້ອງເນາະ ຊື້ເຂົ້າປຸ້ນມາຝາກທາງນ້ອງເຜິ້ງ. ມື້ນີ້ກະຍິນວ່າທາງນ້ອງເພິ່ນກະທີ່ຜ່ານມາກະວ່າມັກກິນເຂົ້າປຸ້ນນະພີ່ນ້ອງເນາະ. ເອົາລະພີ່ນ້ອງເນາະ ກະຈັກຊິຈັ່ງໃດພີ່ນ້ອງເນາະ ທາງນ້ອງເພິ່ນກະເປັນຄົນກະແບບງອນແດ່ຈັກໜ້ອຍນະພີ່ນ້ອງເນາະ ຢາກເອົາໃຈຍາກແດ່ຈັກໜ້ອຍ ເພື່ອຊິປັບກະຕິ ຫຼືວ່ານີ້ໄດ້ແດ່ກະ ໂອ້ຍເນາະພີ່ນ້ອງເນາະ. ເອົາລະພີ່ນ້ອງເອີຍເນາະ ກະເບິ່ງນຳກັນໄປເນາະ. ຟ້າຝົນຕົກພີ່ນ້ອງເອີຍ ມື້ຄືນນີ້ ປ້າ ຕົກເອົາແທ້ເອົາວ່າ ຕົກແລ້ວກະແບບພາຍຸເຂົ້ານຳແດ່ ໄຟຟ້າກະດັບ ຕອນນີ້ກະຍັງບໍ່ທັນໄດ້ມາຢູ່ເນາະ ປຽກເປຍເບິດເຮືອນລາວອັນນີ້ເນາະ. ເອົາ ຜູ້ ພາກັນນັ່ງຢູ່ໃນພຸ້ນເນາະ ອູ້ ຄືເກົ່າ ເປັນແນວໃດ ບໍ່ໄດ້ມາຫຼາຍມື້ແລ້ວ ຕັ້ງແຕ່ມື້ຂຶ້ນມາ. ແຫ້ວໝົດແລ້ວ. ໂດຍ ໂດຍ ເອົ້າເນາະ ມາມື້ນີ້ຄືຈັກຄວາມແທ້ມື້ນີ້. ເອົາ ສະບາຍດີກ່ອນ ພາລຸງກ່ອນລູກ. ສະບາຍດີນະ. ສະບາຍດີ. ຄືເດີວ່າບັດນີ້ເນາະ ກິນແລ້ວບໍ່ເຂົ້າມື້ນີ້ລູກ? ກິນແລ້ວ. ຮະ? ກິນແຕ່ເຊົ້າ. ກິນແລ້ວ. ຫຶ? ກິນແລ້ວ. ກິນແລ້ວ. ໃສ່ເບິ່ງຫາ ໜີບໄມກ່ອນບັດນີ້ເດີ ຄັນວ່າສຽງຊັດນີ້. ກິນແລ້ວເນາະ ໄລ່ຫຍັງກິນລູກ? ກິນຂົ້ວປາ. ກິນຂົ້ວປາ. ໃຜໄປຫາ? ຊື້ເອົາ. ຊື້ເອົາ. ແຊບຢູ່ບໍ່ລູກ? ແຊບແລ້ວ ດຽວນີ້ແມ່ນລາວກິນສອງສາມມື້. ຮອດສອງສາມຄາບກິນ. ໂດຍ ໂດຍ ເອົາ ດຽວເບິ່ງກ່ອນນະ ບ່າວຖາມເຈົ້າກ່ອນ ອັນ ເປັນຈັ່ງໃດ ອັນ ຮ່າງກາຍລູກຍັງເຈັບຢູ່ບໍ່? ເຈັບ. ເຈັບໝ່ອງນີ້. ຍັງເຈັບຢູ່ໝ່ອງນີ້ຢູ່ເນາະ ເຈັບແຮງຢູ່ບໍ່? ເຈັບ. ເຈັບແຮງຢູ່. ໂອ້ ເຮັດຈັ່ງໃດຊະນີ້ເນາະ. ຕອນນີ້ຍັງບໍ່ໄດ້ມີຢາຫຍັງກິນເລີຍບໍ່ເອື້ອຍ? ບໍ່. ເບິດແລ້ວເນາະ. ໂດຍ. ມີແຕ່ກິນເຂົ້າກິນນ້ຳພໍເນາະ. ໂດຍ. ມື້ນີ້ບໍ່ແຊງຊື້ຂອງທີ່ເຈົ້າຢາກ ສິ່ງທີ່ເຈົ້າມັກເດີລູກເດີ. ເພິ່ນຮ້ອງວ່າຫຍັງອັນນີ້ນະ? ເຂົ້າປຸ້ນ. ຮະ? ຮ້ອງເຂົ້າປຸ້ນ. ໂອ້ຍ ແມ່ນຢູ່ບໍ່ເຂົ້າປຸ້ນອັນນີ້? ບໍ່ແມ່ນເຝີບໍ່? ໂອ້ຍ ກິ່ນຫອມຊ້ຳເນາະ. ເອົາ ດຽວຈັ່ງ ບໍ່ແລ້ວຈັ່ງກິນກໍໄດ້ຊະເດີ. ເອົາລູກອະ. ຂອບໃຈ. ໂອ້ ເອົາໃຫ້ແມ່ເຈົ້າກໍໄດ້ ເອົາໄວ້ບາດນີ້. ເອົາຂຶ້ນໄປໄວ້ເທິງກ່ອນກໍໄດ້ເອື້ອຍ. ລູກຢືນໄດ້ຢູ່ບໍ່ລູກ? ບໍ່ໄດ້ເລີຍ. ອ້າຍເນາະ ຄັນວ່າເຈົ້າລົງມານີ້ກະ ແມ່ເຈົ້າເປັນຄົນໂຈມໄປໂຈມມາຊັ້ນບໍ່? ຂົນຕາກໍຍາວຊ້ຳ ເຈົ້າຫຼັບຕາເບິ່ງຢູ່ ຫຼັບຕາເບິ່ງຢູ່ ບໍ່ ຂົນຕາລາວ ປານຂົນຕາແຕກເອົາພີ່ນ້ອງ. ມື້ນີ້ເວົ້າໄດ້ ມື້ນີ້ຈັກຄວບມື້ນີ້ເນາະ. ໂອ້ ຄືແບບນີ້ ມີນາວາວຊິມາຫາເລື້ອຍຢູ່ແບບນີ້. ຄັນມາຄືມື້ນັ້ນນັ້ນ ບໍ່ເອົາໄດ໋ແບບນັ້ນເນາະ. ມື້ນີ້ເປັນຜູ້ໃຫຍ່ຂຶ້ນໄດ໋ມື້ນີ້. ເກັ່ງແລ້ວ ເກັ່ງແລ້ວ. ອັນນ້ຳວ່າເຈົ້າໄດ້ເປັນຈັ່ງໃດ ເຊົາແລ້ວບໍ່? ເຊົາແລ້ວຕອນນັ້ນ. ຫຶ? ເຊົາແລ້ວ. ເຊົາແລ້ວ. ດີແລ້ວເນາະ. ແຕ່ວ່າລູກຢືນເດີນີ້ ບໍ່ໄດ້ ບໍ່ໄດ້ເນາະເອື້ອຍເນາະ. ແຕ່ວ່າເບິ່ງ ໃສ່ເບິ່ງຂາ ບໍ່ສຽງເບິ່ງຂານີ້ ມັນຄືຢາກອັນນີ້ເນາະ ມັນຢາກເບັງຢູ່ເນາະ. ແມ່ນ. ເບັງລະທຳມະດາແລ້ວອັນນີ້. ຕອນນີ້ບໍ່ໄດ້ເປົ່າ ບໍ່ໄດ້ຫຍັງ ບໍ່ໄດ້ເຮັດຫຍັງເລີຍບໍ່? ເຮັດ ອັນນັ້ນ ປົວເອົາ ຊື້ເອົາແບ້ໂຕໜຶ່ງນັ້ນລະ ໄປເຮັດຢູ່ຫ້ວຍ. ຊື້ເອົາແບ້? ໂດຍ. ຊື້ເອົາແບ້ໂຕໜຶ່ງ. ໄປເຮັດຫຍັງນະ? ໄປເຮັດ ພີ້ກໍແນວກັບມັນເຮັດໂຕນີ້ແຫຼະ ຢ້ານມັນດີ. ແບ້ໂຕໜຶ່ງ ແລ້ວກໍໄກ່ສອງໂຕ. ຊື້ແບ້ໂຕໜຶ່ງ ໂດຍ ໄກ່ສອງໂຕ. ໂດຍ. ແລ້ວກໍໄປ ເຮັດຮີດຢູ່ ໄປເຮັດຮີດຢູ່ໃສເກາະ? ຢູ່ຫ້ວຍ. ຢູ່ຫ້ວຍ ຢູ່ຮ່ອງ. ໂດຍ. ເຮັດແຕ່ເຫິງແລ້ວບໍ່? ຕອນນ້ອງຍັງບໍ່ທັນມາ. ຫາກໍສອງສາມມື້ນີ້. ໂດຍ ບັດນີ້ເປັນຈັ່ງໃດສະ ອາການທາງນ້ອງເຜິ້ງດີຂຶ້ນຢູ່ບໍ່ ຫຼັງຈາກໄປເຮັດມາ? ກໍທຳມະດາຢູ່ແລ້ວ ອັນນີ້ກໍເຮັດ ຕົວນັ້ນກໍ ເບື້ອງນີ້ກໍແຫ້ວແລ້ວ ກໍຍັງກໍຕົວນີ້ແຫຼະ. ອັນໄປ ອັນວ່າຊື້ແບ້ກັບໄກ່ມານີ້ ໄປເຮັດຮີດຢູ່ຫ້ວຍຢູ່ຮ່ອງ ແບບວ່າເຮົາ ຄັນຊິເວົ້າກໍມີຄົນມີທັກມາຫຍັງມາຖາມຈັ່ງຊີ້ບໍ່? ໂດຍ. ກໍລອງເຮັດເບິ່ງເນາະ ມັນ ລອງເຮັດເບິ່ງກໍເຮັດແລ້ວ. ເຮັດເບິ່ງແລ້ວພີ່ນ້ອງເອີຍ. ໂດຍ. ມັນເຊົາເນາະ ມັນກໍຫຼາຍສິ່ງຫຼາຍຢ່າງ. ເນາະ ຜັກອັນນັ້ນເຈົ້າມັນຍັງຄືລົກແທ້ນີ້ ຜັກຊະອົມເນາະ. ແມ່ນ. ປາດໂທ້ ເຕັມຢູ່ນີ້ພີ່ນ້ອງ ເດັດເອົາໄປຂາຍເວົ້າໄດ້ນີ້. ອັນໃດ ງາມຊ້ຳ. ອັນນັ້ນຜັກເຂົານະ. ເຮືອນເຂົານະ. ທາງເຮືອນນ້ອງອອຍພຸ້ນບໍ່? ໂດຍ. ເຮົາເດັດໄປຂາຍ. ເຂົາບໍ່ໄດ້ໄປຕະຫຼາດເຊົ້າ. ຝົນຕົກແຮງຢູ່ບໍ່ຢູ່ບ້ານເຈົ້າ? ຮະ? ແຮງຢູ່. ໜາວຢູ່ບໍ່ກາງຄືນ? ບໍ່. ບໍ່ໜາວ. ຮ້ອນບໍ່? ບໍ່. ເອົາ ເປັນຈັ່ງໃດຊະ? ເຈົ້ານອນແຊບຢູ່ບໍ່? ນອນແບບນອນງ່າຍຢູ່ບໍ່? ມື້ນີ້ອັນບໍ່ເຫັນພໍ່ມື້ນີ້ເນາະ ໄປທາງໃດມື້ນີ້? ພໍ່ລາວໄປອັນນັ້ນ ບ້ານອາດອນ. ອໍ ອາດອນນີ້ບໍ່? ໂດຍ. ອໍ ໄປວຽກບໍ່ເອື້ອຍ? ໄປເຮືອນລາວບ່າວພັນສີ. ແຕ່ວ່າເບິ່ງໜ້າຕາກໍສົດໃສເນາະ. ເໝືອນແບບວ່າ ຕາມັນອັນເບິ່ງໜ້ອຍໜຶ່ງ ອັນຄືມັນຍັງນອນ. ແຕ່ວ່າ ແຕ່ມັນເກີດ. ໜ້າຕາກໍເບັ່ງໃສໜ້າ ໂດຍ ກໍທຳມະດາເດ້ພີ່ນ້ອງ. ແຕ່ວ່າເຮົາໄດ້ຍິນຂ່າວແບບວ່າທາງແພດຫວຽດເພິ່ນເວົ້າວ່າມື້ນັ້ນວິໄຈອອກມາ ເຮົາກໍຕົກໃຈຫັ້ນແຫຼະ. ມັນ ແຕ່ວ່າມາເບິ່ງມຸມມອງແບບຊີ້ ແບບຄືມັນຊົງຊິບໍ່ແມ່ນຊ້ຳຫັ້ນນະເນາະ. ມັນຄ້າຍໆວ່າເລືອດ ກະແສເລືອດຫຍັງນະ ເພິ່ນເວົ້າມື້ນັ້ນນະ. ກໍເລີຍຢາກອັນນີ້ແດ່ຈັກໜ່ອຍ. ມ່ນດີ ຫົວເຂົ່ານີ້ກໍຊ່ຳຍ່າງໄດ້ເດ້ນີ້ເນາະ. ໂດຍ. ແຕ່ວ່າແບບລຸກແບບເອົາຂ້າງດຽວຊິ ປະຄັບຄອງຂ້າງດຽວກໍບໍ່ໄດ້ບໍ່? ຄຶ່ງບໍ່ໄດ້. ຄຶ່ງບໍ່ໄດ້ບໍ່? ໂດຍ. ຕ້ອງຫາໄມ້ມາຄ້ຳເນາະ ຊັ້ນກໍເນາະ. ແມ່ນ. ມາຄ້ຳຜຶກນະ ແບບວ່າເອົາໃຫ້ພະຍາຍາມຂັງ. ມັນຍັງເຈັບໄດ້ນີ້ແຫຼະ. ເຈັບກໍເຈັບ ກໍບໍ່ແຮງ ທຳມະດາ. ຈັກຊິເຊື່ອທາງໃດພີ່ນ້ອງເນາະ. ເອົາແລກໆເດ້ນີ້ ຕັ້ງແຕ່ມື້ແລກທີ່ເຮົາພາໄປນະ ຢູ່ເຊໂປນນີ້ເນາະ. ໂດຍ. ໄປຢູ່ເຊໂປນນີ້ ວິໄຈອອກມາ ໄປສ່ອງເອັກໂກ ເອັກຊະເຣເບິ່ງວ່າມັນມີຢູ່ໃນແຜ່ນນະ ວ່າກະດູກແຕກ. ແມ່ນລະ. ເປັນຜອຍຢູ່. ອັນນີ້ຢູ່ເຊໂປນນີ້ແຫຼະພີ່ນ້ອງ ເພິ່ນວ່າເພິ່ນແນະນຳໃຫ້ໄປຜ່າຕັດຢູ່ຫວຽດ. ໂດຍ. ບັດພໍໄປພຸ້ນປັບມາ ໄປກວດອອກມາ ວິໄຈອອກມາ ບັດວ່າບໍ່ແມ່ນ. ໂດຍ. ກ່ຽວກັບກະດູກແຕກ ວ່າມັນຕິດເຊື້ອແລ້ວວ່າຊັ້ນ. ມັນອັກເສບ ມັນຕິດເຊື້ອ ມັນຮຸນຮ້າຍແຮງແລ້ວວ່າຊັ້ນ. ເພາະສະນັ້ນ ຖ້າວ່າຜ່າອອກມາແລ້ວກໍຕ້ອງເອົາເລືອດ ຫຼືວ່າຊີ້ນໂຕທີ່ວ່າມັນເສຍນະ ຕ້ອງໄປກວດອີກເທື່ອໜຶ່ງ. ໂດຍ. ຈັ່ງຊິຮູ້ວ່າຊິຮັກສາແນວໃດ. ເພິ່ນເວົ້ານຳເຮົາແບບນີ້. ໂດຍ. ມັນບໍ່ໄດ້ແມ່ນກະດູກແຕກວ່າຊັ້ນ ມັນໂດດທຳໃຫ້ເຮົາໂດດຢາກສັບສົນແດ່ພີ່ນ້ອງ ຈັກຊິເຊື່ອທາງໃດ. ແມ່ນ. ເອົາ ບໍ່ແລ້ວວ່າລໍພັກຟື້ນຮ່າງກາຍ ບຳລຸງໃຫ້ນ້ອງເພິ່ນອັນນີ້ ນອນຢູ່ຈັກສອງສາມມື້ ວ່າຊິວ່າຜ່າຕັດ ບໍ່ແລ້ວວ່າບໍ່ຜ່າຕັດແລ້ວສົ່ງກັບມາບາດນີ້ ມັນຄ້າຍໆວ່າຈັກແນວໃດນະພີ່ນ້ອງເອີຍ. ໂອ້ຍ ບ່າວຈັນບອກໝູ່ນັ້ນແບບວ່າ ມື້ອື່ນເອື້ອຍເອີຍ ອັນເຂົາຜ່າຕັດ ເພາະວ່າຮອດມື້ອື່ນແລ້ວກໍເຫັນລາວມາເອົາເລີຍ. ໃຊ່ວ່າຜ່າຕັດ. ຄັນວ່າຜ່າຕັດແລ້ວນີ້ອາດກໍຈະ ກໍບໍ່ແນ່ ຕອນນີ້ອາດຈະເຊົາແລ້ວກໍບໍ່ຈັກເນາະ. ຄັນວ່າ ແມ່ນ ອັນນີ້ບໍ່ໄດ້ເຮັດຫຍັງເລີຍພີ່ນ້ອງ ມີແຕ່ໄປກິນຢານອນຢາບຳລຸງຊື່ໆ ບຳລຸງຢູ່ບ້ານນີ້ກໍໄດ້ ຄັນວ່າເວົ້າຈັ່ງຊັ້ນ. ແຕ່ວ່າໃນເຮົາກໍຢາກໃຫ້ມັນເຊົາຫັ້ນແຫຼະ ຢາກໃຫ້ດີໃຫ້ເຊົາ ແຕ່ວ່າໃນຕອນນີ້ນັ້ນ ຄືໂອກາດນັ້ນ ມີແຕ່ໄປຝັ່ງໄທບາດນີ້ນະ. ໂດຍ. ໄປຝັ່ງໄທ ແຕ່ວ່ານີ້ມັນຊິຈັ່ງໃດຕໍ່ນະ ວ່າຊິໄປຕໍ່ຫຼືໄດ້ ຫຼືວ່າຊິຢຸດ. ອັນນີ້ເຮົາກໍ ເຮົາເວົ້າຍາກຄືຮູ້ນະ ເພາະວ່າມັນບໍ່ແມ່ນທີ່ເຮົາຈະເປັນຄົນນຳພາ ມັນຂັບເຄື່ອນດ້ວຍເງິນເນາະ. ເພາະວ່າແຕ່ລະເທື່ອແຕ່ລະຄັ້ງນີ້ ເຮົາກໍມີແຕ່ຜູ້ໃຫຍ່ເພິ່ນຝາກເງິນມາໃຫ້ເຮົາ ແລ້ວເປັນສະພານບຸນໃຫ້ ກໍພາໄປຫັ້ນນະ ແຕ່ລະເຂດ. ອັນນີ້ກໍຄືກັນ ຖ້າວ່າບໍ່ມີງົບ ຖ້າວ່າບໍ່ມີປະມານ ກໍບໍ່ສາມາດໄປຕໍ່ໄດ້. ໂດຍ. ຈັ່ງວ່ານຳກັນນັ້ນແຫຼະ ຖ້າວ່າຜູ້ໃຫຍ່ໃຫ້ໂອກາດທາງນ້ອງເພິ່ນ ກໍແມ່ນວ່າໄປເນາະ ແຕ່ອັນນັ້ນກໍແມ່ນບໍ່ໄດ້ໄປ. ໄປພຸ້ນແລ້ວມັນກະງົບມັນກະຄ່ອນຂ້າງຈະ ຄືວ່າແລ້ວເຮົາກໍຢາກເຊບຕີ້ໄວ້ເນາະ. ໂດຍ. ເລື່ອງການໃຊ້ເງິນໃຊ້ຈ່າຍຫັ້ນແຫຼະພີ່ນ້ອງ. ມັນຈະດີຕົງແຕ່ວ່າ ຖ້າເຮົາຂ້າມໄປພຸ້ນນະ ການເວົ້າການພາສານີ້ ມັນເປັນແບບດຽວກັນ ລາວກັບໄທນີ້ ບໍ່ຄືຫວຽດກັບລາວເດ້. ແມ່ນ ຫວຽດອັນຍາກ ໄປ ໂອ້ຍ ປວດຫົວເລີຍພີ່ນ້ອງເອີຍ. ຂຶ້ນລົດໄປຮູ້ເລື່ອງເລີຍແບບ ຄົນຫວຽດ ຄືຄົນລາວນະ ເຮົາເວົ້າລາວບໍ່ໄດ້ເນາະ. ເຂົາເວົ້າລາວ ອັນນີ້ເຮົາບັດຄົນໄທບັດ ອັນນີ້ນະພີ່ນ້ອງ ພີ່ນ້ອງຝັ່ງໄທບັດໄປເປັນເວົ້າພາສາເນາະ. ແມ່ນ. ເຮົາບັດເຂົ້າໃຈເບິດນະພີ່ນ້ອງ ມັນເປັນພາສາດຽວກັນ ມັນທຳໃຫ້ເຮົາເຂົ້າໃຈງ່າຍ. ແຕ່ມັນຄ້າຍໆວ່າ ໜຶ່ງມາກໍແມ່ນພື້ນຖານ FC ກໍແມ່ນຢູ່ຝັ່ງໄທແດ່ນະ. ແມ່ນ. ຄົນທີ່ຮູ້ຈັກຫຼາຍທີ່ສຸດກໍທີ່ຕິດຕາມເລີຍໜ້າຈະງ່າຍ ແຕ່ວ່າຢູ່ທີ່ວ່າໂອກາດນ້ອງເພິ່ນຊິໄດ້ຮັກສາໄປປິ່ນປົວບໍ່ ແຄ່ນັ້ນແຫຼະ ບາດນີ້ນະ. ໂດຍ. ມັນກໍຂຶ້ນຢູ່ກັບທີ່ ອ້າຍໆ ແຊງມາ ທາງບັກຫຼ້າເພິ່ນນຳ ຖ້າເພິ່ນວ່າເຮົາຢາກໄປຮັກສາ ກໍໄດ້ແບບຊີ້ເນາະ. ໂດຍ. ເຮົາຕ້ອງເວົ້າເປັນ ແລ້ວກໍທາງຄອບຄົວນຳໃຫ້ຄວາມສົນໃຈ ວ່າຢາກຫາຍດີຫາຍເຊົາ ແຕ່ວ່າມາເປັນແບບເຫັນສະພາບແບບຄືບໍ່ໃສ່ໃຈຈັ່ງຊີ້ ກະທາງເຮົາກໍບໍ່ສາມາດອັນນີ້ໄດ້ເນາະ. ໂດຍ. ມັນກໍຂຶ້ນຢູ່ກັບຜູ້ເບິ່ງຜູ້ຊົມນຳ ເພາະວ່າເພິ່ນເບິ່ງເພິ່ນເຫັນເບິດທົ່ວໂລກນີ້ ເຮົາຊິເວົ້າເລີຍນະ. ໂດຍ. ເຮົານີ້ມີແຕ່ຄຳບັນຍາຍແຫຼະ ເບິ່ງນຳກັນແບບຊີ້ແຫຼະ. ເອົາ ອັນນັ້ນກໍຖືວ່າມື້ນີ້ ຢູ່ມື້ນີ້ເນາະ. ສ່ວນຫຼາຍນີ້ພານ້ອງເພິ່ນໄປຫຼິ້ນໃສແດ່ເອື້ອຍ? ອັນນີ້ໃນດິນເຂົານີ້ເນາະ. ຫື? ນີ້ດິນເຮືອນລະສາວມັນນີ້ ໂຈມລົງມາດິນນີ້ບໍ່? ໂດຍ. ຢູ່ລົງມາດິນນີ້ ແລ້ວກໍກັບຂຶ້ນມານັ່ງຢູ່ນີ້. ໂດຍ. ກໍແມ່ນຂຶ້ນເທິງເຮືອນ. ໂດຍ. ອັນ ມາຫຍັງໃສ່ຖືກອັນນີ້ເຈົ້ານະ? ບໍ່ຮູ້. ຮະ? ບໍ່ຮູ້. ຢາງໝາກມ່ວງ. ເອົ້າ ໄປກິນຢູ່ໃສຢາງໝາກມ່ວງ? ອັນນີ້ກິນແບບຢູ່ເປນີ້. ຢາງໝາກມ່ວງກັດເນາະ. ກິ່ນແຮງເນາະ ຜັກອັນນີ້ເນາະ. ໂດຍ. ກິ່ນຂິວແຮງຜັກສະອົມ. ຄືຄົນບໍ່ຖືກແນວນີ້ວ່າຮາກແຕກໂລດເດ້ນີ້ເນາະ ຮາກຊັດໂລດເດ້ນີ້ ເມົາ ມັນຂິວ. ແບບຝົນຕົກໃໝ່ໆນະ ຄັນຊິເວົ້າກະ ປະກົບກັບຂີ້ງົວແດ່ເນາະ ກິ່ນໂຊຍມາ. ໂອ້ຍ ແຮງແຫຼະ. ຍາມນີ້ແຄ່ລະບອກຝົນຕົກລະມັນ ແຮງນະ ຍາມເດືອນອັນນັ້ນ ເດືອນ 7 ເດືອນ 8 ໂອ້ຍ ຍັງແຮງບໍ່? ກິນບໍ່ໄດ້ບໍ່? ກິນໄດ້ຢູ່. ບໍ່ ເຮົາເວົ້າກິ່ນຫັ້ນນະເນາະ. ກິ່ນມັນແຮງ ແຕ່ເຮົານັ່ງຊີ້ເຮົາຍັງຮູ້ສຶກວ່າມັນອັນນີ້. ເປັນຈັ່ງໃດຊະ ເຂົ້າຕົ້ມຂະໜົມນົມມັນນັ້ນເບິດແລ້ວບໍ່? ເບິດແລ້ວ. ເປັນພວກໄຂ່ພວກຫຍັງເນາະ. ໂດຍ. ເບິດແລ້ວເນາະ. ໂດຍ. ແນວກິນພໍໄດ້ບຳລຸງ. ແຕ່ວ່າໜ້າຕາລາວນີ້ເບັງເນາະ. ໃຈດຽວມາຢູ່ເດີ. ຄືເນາະ ໜ້າແກ້ມເບັກ ຄືຄົນມີອອຣາ. ຫາກົບຢູ່ໃນລົດ. ນັ້ນແຫຼະ ຄັນວ່າຢາກເຊົາ ຄັນວ່າຢາກຫາຍກະເປັນຄົນທີ່ກ້າຫານກ້າເວົ້າເດີລູກເດີ ບໍ່ອາຍເດີ. ເປັນຄົນທີ່ກ້າເວົ້າກ້າຄິດເນາະ. 6 ປີປາຍໃຊ່ບໍ່ເຈົ້າ? ໂດຍ. 6 ປີ. ມັນແມ່ນ 7 ປີ 8 ປີແລ້ວບໍ່ຈັກ ແມ່ນບໍ່ 6 ປີ? ເຈົ້າວ່າຄືກັນ ແມ່ກໍບໍ່ຮູ້ ເດັກຕາຍແລ້ວກໍ 7 ປີ. ຄົນ 6 ປີນີ້ບໍ່ແມ່ນແບບນີ້ນະ ນີ້ມັນ ເຮົາເບິ່ງບໍ່ແມ່ນ 7 ກັບ 8 ແລ້ວ ເພາະວ່າຄັນວ່າ 6 ປີນີ້ ແຂ້ວລາວຍັງເປັນນີ້ຢູ່ດອກ. ອັນນີ້ແຂ້ວ ອີຫຍັງເພິ່ນຮ້ອງແຂ້ວຕົວນີ້ນະ? ມັນຫຼົ່ນໝົດແລ້ວນະ. ແຂ້ວໝາກຈົກນີ້ພີ່ນ້ອງ ແຂ້ວໝາກຈົກນີ້ມັນຫຼຸດອອກມາຈົນວ່າລາວອອກແລ້ວເນາະ. ຫຼົ່ນແລ້ວກໍອອກໃໝ່. ຈະຍິງມາຢູ່ແຂ້ວມັນຢູ່ຫັ້ນ. ມັນກໍຍາກຈະອັນເດ້ ອັນເດ້ 8 ປີ 9 ປີແລ້ວນີ້ນະ ເຜີໆ 10 ປີແລ້ວລູກເຈົ້າ ເຈົ້າຈຳອາຍຸລູກບໍ່ໄດ້ຊື່ ໆ. ຍັງບໍ່ຮອດໄດ້ 10 ປີ ແມ່ເອົາກໍຍັງບໍ່ຮອດ 10 ປີ. ເຈົ້າເອົາຜົວແຕ່ອາຍຸຈັກປີອະ? ຢູ່ນຳກັນໄດ້ຈັກປີແລ້ວ? ຢູ່ນຳກັນໄດ້ 8 ປີແລ້ວ. 8 ປີນີ້ບໍ່? ໂດຍ. ຢູ່ນຳກັນປັບເລີຍນີ້ ເອົາລູກເລີຍບໍ່? ໂດຍ. ກໍຊິຢູ່ລາວໆ ເອົາຢູ່ນຳກັນປັບນີ້ໄດ້ລູກກໍປະມານ 8 ປີເນາະ. ໂດຍ. 8 ປີ ຫຼືວ່າ 7 ປີນ້ອຍໆ. ແຕ່ວ່າເບິ່ງແຂ້ວນີ້ມັນ ອັນນີ້ອອກນີ້ປະມານ 8 ປີ ຜູ້ຊາຍ ຫຼືວ່າ 7 ແຂ້ວນີ້ນະ. ໂອ້ຍ ເຕັມທີ່ນະ. ກໍຖືວ່າໃຫຍ່ແລ້ວພີ່ນ້ອງເອີຍ. 7-8 ປີແລ້ວໃຫຍ່ແລ້ວ. ຄັນວ່າເດັກນ້ອຍນີ້ແມ່ນນີ້ຊ່ຳນີ້ ແບບນີ້ ບໍ່ຈັກທີບຫຍັງນີ້ນະ. ຜູ້ນີ້ນີ້ຊິຢູ່ປະມານຈັກປີກໍ 4 ປີບໍ່? ໂດຍ. 4 ປີປາຍນີ້ຍັງບໍ່ຈັກຫຍັງດອກອັນນີ້ນະ. ນີ້ລາວໃຫຍ່ແລ້ວນີ້ນະ. ນີ້ຮູ້ຈັກຄວາມແລ້ວ. ໃຜໃສ່ຢູ່ເທິງ? ໃຫ້ເຮົາຈະອັດເປົ່າເຮົາເລີຍ ແຊງແມ່ ຫ້າມແຕ່ໂກຍອັດປືນນະ. ອັນໃນໄກເອີຍ. ເອົາ ດີແລ້ວ ດີແລ້ວບາດນີ້ເນາະ. ແຕ່ວ່າລອງລຸກເບິ່ງນີ້ກໍບໍ່ໄດ້ເນາະ. ບໍ່ໄດ້ເລີຍ. ໂອ້ ຕາຍ. ໄປຢູ່ເຮືອນກໍມັນຄານ. ຢູ່ເທິງເຮືອນກໍແມ່ນຄານໄປເນາະ ກະເທີບໄປເນາະ. ໂດຍ. ຄານນຳພູເຂົານີ້ກໍດີ ພູເຂົານີ້ກໍດີເລີຍແຫຼະ. ຄານຍາຍ. ນະ ແລ້ວກໍຟັງເບິ່ງເນາະ ມື້ນີ້ວ່າບ່າວຈັນກໍເດີນທາງຂຶ້ນມາແຫຼະ. ໂດຍ ເຮົາຊິພູດຄຸຍນຳກັນເບິ່ງກ່ອນວ່າຊິຈັ່ງໃດຕໍ່ເນາະ. ໂດຍ ປຶກສາຫາລືກັນກ່ອນ ນັ້ນແຫຼະ. ເອົາລະ ກິນໂລດເຂົ້າປຸ້ນກໍເດີ ມັນເຢັນນີ້ມັນບໍ່ແຊບເດ້. ໂດຍ ບໍ່ຢາກເຮັດໃຫ້ລາວກິນໂລດ. ເຈົ້າກິນມື້ນັ້ນແຊບຢູ່ບໍ່? ກິນເຂົ້າປຸ້ນມື້ນະ ມື້ນີ້ເດ້ ສາຊິກິນເບິດຫຼາຍຢູ່ບໍ່? ໂອ້ ໂອ້ ມື້ວານນີ້ກໍພາກຊື້ອັນຕຳເຂົ້າປຸ້ນ 10 ຕຳບໍ່ກິນ. ນ້ອງບໍ່ໄດ້ກິນນຳ ກິນຜູ້ດຽວມັນ. ພາກຊື້ຕຳເຂົ້າປຸ້ນ. ໂດຍ ກິນຜູ້ດຽວເບິດເລີຍ. ໝົດເລີຍ. ໂທ້ ກິນຫຼາຍແທ້. ວ່າໄດ້ກິນເຂົ້າແຊບເນາະ. ກິນເຂົ້າແຊບແລ້ວ ດຽວນີ້ມີແຮງແລ້ວເອື້ອຍກໍ. ໂອເຄຊະເນາະ ກິນເຂົ້າແຊບ. ແຕ່ວ່າຍາກນຳຫົວເຂົ່ານັ້ນລະ. ໂອເຄ ໂອເຄຊະ. ເອົາ ສະພາກັນຫາກິນເຂົ້າກິນນ້ຳເດີ. ວ່າເດີນທາງໄປວຽກຕໍ່ອີກກ່ອນ ພຸ້ນລະ ດຽວຈັ່ງໄດ້ຄຳຕອບຈັ່ງໃດ ດຽວຈັ່ງຊິມາຫາອີກເທື່ອໜຶ່ງເດີ. ເອົາ ສະບາຍດີທາງປ້າດຸງກ່ອນລູກ. ສະບາຍດີ. ເນາະ ນັ້ນແຫຼະພີ່ນ້ອງ. ໂອ້ ມື້ນີ້ລາວເວົ້າໄດ້ເດ້ ມື້ນີ້ເກັ່ງໆ ມື້ນີ້. ເອົາ ນັ້ນແຫຼະເນາະ. ນັ່ງຢູ່ລົດກິນຊະອົມນີ້ພີ່ນ້ອງເອີຍ. ກິນຜັກຄະເນາະ ກິນໂຊຍມາ ປາດ ບວກກັບຂີ້ງົວແຫ້ງ ອັນຝົນຕົກໃໝ່ແນ່ລົດ ປາດໂທ້ ຕຳເຂົ້າບໍ່ໄດ້ລົດ ແຄ້ນລົງກັບບາດ. ແຕ່ວ່າງາມເນາະ ພີ່ນ້ອງເອີຍ. ປາດ ເດັດໆໆ ນີ້ ເອົາໄປໃສ່ເນາະ ເຮັດແນວຢູ່ແນວກິນ ສຳລັບຄົນມັກຄົນຊອບ. ໄປລະພີ່ນ້ອງເນາະ ມາມື້ນີ້ກະທາງນ້ອງເພິ່ນ ໂອ້ ກ້າເວົ້າກ້າຫານ ມື້ນີ້ໄຄຢູ່ເນາະ ກ້າສະແດງຄວາມອອກ. ແບບນີ້ກໍຊິເຊົາງ່າຍຢູ່ແບບນີ້ພີ່ນ້ອງເອີຍເນາະ. ໄປແລ້ວເນາະ ກະຈັ່ງໃດກະດຽວມາຕິດຕາມເບິ່ງນຳກັນອີກເນາະ ຄຳຕອບ. ພູດຄຸຍກັບທີມງານກ່ອນພີ່ນ້ອງເອີຍ ປຶກສາຫາລືກັນກ່ອນ ເພາະວ່າທີມງານກໍຂຶ້ນມາເບິດແລ້ວ ທັງບ່າວບຸນ ບ່າວຈັນ ວ່າຊິຈັ່ງໃດຕໍ່ເນາະພີ່ນ້ອງເນາະ. ບ່າວຊຽງບໍ່ສາມາດຕັດສິນໃຈໄດ້ພີ່ນ້ອງເອີຍ ຄົນດຽວເນາະ ເພາະວ່ານີ້ມັນເປັນເຄສທີ່ຄ່ອນຂ້າງໜັກເນາະພີ່ນ້ອງເນາະ. ເພາະສະນັ້ນກໍຢາກໃຫ້ພີ່ໃຫ້ນ້ອງເຮົາເບິ່ງນຳກັນຫັ້ນແຫຼະພີ່ນ້ອງເອີຍເນາະ. ເປັນຈັ່ງໃດກະຈັ່ງມາແຈ້ງພີ່ແຈ້ງນ້ອງ ແລ້ວກະຕິດຕາມເບິ່ງນຳກັນອີກຕໍ່ໄປ ນ້ອງເຜິ້ງເນາະພີ່ນ້ອງເນາະ. ມື້ນີ້ລາໄປກ່ອນ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.